ເພິ່ນວ່າສຳຄັນນັ້ນໄດ້ກິນດອງ ສຳຮອງນັ້ນໄດ້ກິນເຫຼົ້າເດ້ພີ່ນ້ອງເດ້ເນາະ. ລ້າງຖ້ວຍລ້າງຈານມັນຕ້ອງໃສ່ສະໄລ ຄັນລ້າງຫົວໃຈມັນຕ້ອງໃສ່ສຸລາເດ້ພີ່ນ້ອງເດ້. ຈັ່ງໃດກໍຢ່າ ຄັນເຮົາວ່າໃຈຊິພັງ ກິນເບຍຜູ້ດຽວໝົດເປັນລັງ ມັນກໍພັງຄືເກົ່າຫັ້ນແຫຼະພີ່ນ້ອງເດີນະ. ເອຕາໂຄສົກເປັນຄົນບໍ່ມັກເຫຼົ້າມັກເບຍເດ້ພີ່ນ້ອງເດ້ ແຕ່ວ່າເວລາຢູ່ໃນວົງເຫຼົ້າແລ້ວມັນມີຄວາມສຸກວ່າຊັ້ນເດ້ນະ. ວັດວາບໍ່ເຄີຍເຂົ້າ ມືຖືແກ້ວເຫຼົ້າບໍ່ເຄີຍວາງ ເມຍຮ້າຍກໍຊ່າງ ພະລັງໃຈໃຫ້ມັນມັກ ເພິ່ນວ່າ ບໍ່ຈັກເຂົ້າພັນສາອອກພັນສາ ຄັນປະເພດສຸລາຍິນມາກໍບໍ່ເຄີຍປະຕິເສດເດ້ພີ່ນ້ອງເດ້ເນາະ. ກໍເວົ້າຫຍອກຊື່ໆດອກພີ່ນ້ອງເນາະ. ເອຕາໂຄສົກເປັນຄົນບໍ່ມັກເຫຼົ້າມັກເບຍເດ້ ກິນເບຍສອງຈອກກໍເມົາແລ້ວພີ່ນ້ອງເອີຍເນາະ. ເອຕາໂຄສົກເປັນຄົນບໍ່ສູ້ເລື່ອງເຫຼົ້າເລື່ອງເບຍເດ້ພີ່ນ້ອງເດ້. ຄັນເລື່ອງເລຍ ໂອ້ຍ ເອຕາໂຄສົກກໍສູ້ບໍ່ຖອຍເດ້ພີ່ນ້ອງເດ້. ກໍເວົ້າຫຍອກຊື່ໆດອກພີ່ນ້ອງເນາະ. ຄັນບໍ່ເວົ້າກໍບໍ່ໄດ້ຫົວ ຄັນບໍ່ເອົາຜົວກໍຄະນຶງເດີ. ອາກາດໜາວແລ້ວເດີພີ່ນ້ອງເດີ ອັນສາວໆທັງຫຼາຍ ໃຫ້ຄະນຶງເດີ ຊິໄດ້ນອນໜາວເດີນະ. ກະມື້ນີ້ບໍ່ໄດ້ມາໃນງານຫຍັງເດີພີ່ນ້ອງເດີ. ມື້ນີ້ເອຕາໂຄສົກມາອອກເອີຍເຜີຍວາຈາ ມາໄອໃສ່ໄມ. ມື້ນີ້ມາທັກທາຍສະບາຍດີ FC ພີ່ນ້ອງ ແລ້ວກໍມາລອງໄມນຳ. ມື້ນີ້ກໍຊື້ໄມໃໝ່ເດີພີ່ນ້ອງເດ້ ໄມຄຳນະ ກຽມໄວ້ມື້ເຂົ້າດາວນະ. ຜູ້ລາງຄົນອາດຊິຖາມວ່າເປັນຫຍັງເນາະ ເອຕາໂຄສົກປົກກະຕິມີອັນຜົມຍາວນະ ບັດນີ້ຄືຜົມສັ້ນ ເພິ່ນວ່ານະ. ກະເອຕາໂຄສົກອົກຫັກເດ້ພີ່ນ້ອງເດ້ເນາະ ກະເລີຍໜີໄປບວດນະ. ບວດໄປສັກພັກພັດໄປຫຼົງຮັກແມ່ຊີ ກະອົກຫັກອີກພີ່ນ້ອງເອີຍ ກະໄດ້ລາສິກຂາອອກມານະ. ຈັ່ງແມ່ນເວນກຳນະ ເວົ້າຫຍອກຊື່ໆດອກພີ່ນ້ອງນະ. ກະມາທັກທາຍສະບາຍດີ FC ພີ່ນ້ອງເດີພີ່ນ້ອງເດີ. ອັນປີໃໝ່ຟ້າໃໝ່ ຄັນຜູ້ໃດບໍ່ໄດ້ມີທາງໄປ ກະມາຫຼິ້ນນຳເອຕາໂຄສົກກະໄດ້ເດີ ຢູ່ທາງເຮືອນເອຕາໂຄສົກເອງນະ. ບ້ານເອຕາໂຄສົກກະຢູ່ບໍ່ໃກ້ບໍ່ໄກ ຢູ່ສ່ຳໄກ່ບິນຕົກ ຢູ່ສ່ຳນົກບິນກາຍ ຢູ່ທາງກຳໄຟ ບ້ານຫົວຂົວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຄັນພີ່ນ້ອງມາທາງນີ້ກະມາແວ່ຢາມຂ້ອຍແດ່ ແວ່ກິນເຂົ້າແລນ້ຳຊາ ແລ້ວຈັ່ງຄ່ອຍໄປຊັ້ນເດ້ນະ. ເອຕາໂຄສົກໄດ້ເວົ້າແລ້ວເວົ້າບໍ່ຢາກຢຸດເດ້ພີ່ນ້ອງເດ້ເນາະ. ຄັນຕົກກະເທີນວ່າໄດ້ເວົ້າ ຄັນບໍ່ມີເຫຼົ້າຈອກໜ້ອຍມາຈ້າງ ຂ້ອຍບໍ່ຢາກລົງຊັ້ນແລ້ວນະ.